ນະ ເຫຼືອເທົ່າໃດກໍຄຸຍກັນສ່ຳນັ້ນແຫຼະເນາະ ເພາະວ່າທ່ານປະທານເພິ່ນຄັດເອົາແຕ່ຄົນຈິງນະ ຄົນບໍ່ຈິງເພິ່ນກໍປ່ອຍອອກໄປ ຜູ້ໃດຈິງເຂົາຈັ່ງຊິເອົາໄວ້ນະ ລະຜູ້ໃດຈິງນະຄັບ ມີໂອກາດຈະເລີນເຕີບໂຕຍິ່ງໃຫຍ່ໄປຕາມຫົວວົງກົມນະຄັບ ໄປຕາມຂັ້ນຕອນຂອງມັນ ແຕ່ລະຄົນມີສິດນະຄັບ ຂຶ້ນໄປສູ່ຕຳແໜ່ງແບບຂອງບໍລິສັດ ມີເງິນເດືອນ 110,000 ບາດ ທຸກຄົນມີສິດເບິດນະຄັບ ຂໍໃຫ້ທ່ານ ອັນນີ້ຈິງໆນະຄັບ ເພາະວ່າຖ້າທ່ານບໍ່ຈິງ ມັນກໍຊິໄປບໍ່ໄດ້ 2005 ກໍຊິບໍ່ໄດ້ນະ ຖ້າຈິງແລ້ວມັນຊິໄດ້ນະຄັບ ບໍ່ດົນທ່ານຊິໄດ້ ມັນບໍ່ໄດ້ກ່ຽວເດ້ວ່າຜູ້ໃດມາກ່ອນມາຫຼັງ ບໍ່ແມ່ນວ່າຄົນມາກ່ອນຊິໄດ້ ຄືຜົມມາກ່ອນກໍແມ່ນວ່າຜົມຊິໄດ້ເດ້ເງິນເດືອນ 110,000 ນັ້ນເນາະ ທ່ານມາທີຫຼັງທ່ານອາດຊິໄດ້ກໍໄດ້ ມັນຊິໄປແນ່ບໍ່ ຄົນເຮົາບໍ່ແນ່ເດ້ ມາປຶບປັບຜູ້ນີ້ຍາວເອົາຍາວເອົາ ເກັ່ງຂຶ້ນເກັ່ງຂຶ້ນ ໂອ້ຍ ມັນໄດ້ຂຶ້ນຕຳແໜ່ງບັກໃຫຍ່ພຸ້ນເດ້ ຮັບເງິນເດືອນເດືອນລະ 110,000 ນີ້ ໂອ້ຍ ວ່າ ແຕ່ງເມຍໄດ້ອີກຫຼາຍຄົນຢູ່ເດ້ເນາະ ວົງປະເສີດ ໂອ້ຍ ເງິນ 110,000 ນີ້ ໂອ້ຍ ມັນເທົ່າໃດ ຖ້າເປັນເງິນກີບວະ ບໍ່ແມ່ນ 70 ລ້ານພຸ້ນບໍ່ເນາະ ສ່ຳຊິແຕ່ງເມຍຜູ້ລະ 30 ລ້ານ ກໍສາມຄົນລະເດ້ເນາະ ໂອ້ ສະບາຍ ອ້າວ ນີ້ກໍມາຄືກັນບໍ່ ນີ້ກໍໄດ້ ໂອ້ ມາເບິດຄອບຄົວອີ່ຫຼີຕົວນີ້ວ່າ ຄອບຄົວອ່ອນຕານີ້ວ່າ ຄັບ ຄັບ ນະຄັບ ດຽວທ່ານອາຈານເພິ່ນພ້ອມລະ ດຽວມາຟັງເລື່ອງລາວດີໆ ມື້ນີ້ເຮົາອາດຊິໄດ້ປະຊຸມກ່ຽວກັບເລື່ອງວາງແຜນງານເຮົາວັນທີ 7 ຄື 8 ນຳເນາະ ຫຼັງຈາກຟັງທ່ານອາຈານໄປແລ້ວ ດຽວເຮົາຈະຄ່ອຍປະຊຸມກັນອີກເທື່ອໜຶ່ງ ເຮົາຈະໄດ້ວາງງານກັນກ່ຽວກັບເລື່ອງວັນທີ 7 ທີ 8 ຜູ້ໃດໄດ້ບັດໄປແດ່ ໃຜແຈກບັດເບິດແລ້ວບໍ່ ຫຼືຍັງບໍ່ທັນໄດ້ແຈກອີ່ຫຍັງເລີຍ ຄາແຕ່ລົງພື້ນທີ່ ຂາຍປຸ໋ຍດີຫຼາຍຈົນລືມວັນທີ 7 ໄປສາລະວາ ວັນທີ 8 ໝູ່ນັ້ນຢ່າລືມເດ້ ບໍ່ແມ່ນຮອດມື້ມາແລ້ວວ່າ ໂອ້ຍ ຂ້ອຍລືມແລ້ວລະວ່າ ບໍ່ແມ່ນເດ້ເນາະ ນັ່ງໂຕະຕົງໆ ພັດສະໂກ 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 ສຽງປະມືດັງໆ ຕ້ອນຮັບທ່ານປະທານໂຮງຮຽນວິຊາເພັດເມືອງລາວ. ໂອເຄເນາະ ງາມບໍ່? ງາມເນາະ ບໍ່ທັນແລ້ວເລີຍ ຍັງຝານີ້ເດ້ ຝາຝັ່ງນີ້ນີ້ ເຮົາຊິໄປຖ່າຍຮູບຢູ່ທີ່ອຸບົນຮອບນີ້ ຄືເຮົາຈະເອົາເກົ້າອີ້ລຽນກັນຊີ້ນະ ແລ້ວກໍເອົາບອດເອົາຫຍັງມາລຽນເປັນສອງສາມຊັ້ນຊີ້ນະ ມັນຢູ່ນຳຊັບ ຖ່າຍແລ້ວກໍຊິເຮັດໃຫຍ່ໆປະມານນີ້ ບໍ່ໄດ້ເຕັມຝານີ້ ຝາເຕັມ ແລ້ວກໍຊິຂຶ້ນເປັນແບບ SRPG ເພາະວ່າຢູ່ນີ້ມັນເປັນຫ້ອງຮຽນເດ້ ບໍ່ແມ່ນຫ້ອງປະຊຸມນະ ຫ້ອງຮຽນ ເຂົ້າໃຈຊີ້ ແລະເວລາເຂົາສອນ ເຂົາສອນໃນແຕ່ລະປ້າຍນີ້ແຫຼະ ແຕ່ວ່າເນື້ອຫາແຕ່ລະຢ່າງເຂົາຊິເວົ້າຊື່ໆ ເຮົາຊິບໍ່ເຂົ້າໃຈ ເຂົາກໍເລີຍມາເວົ້າຜ່ານຈໍນະ ຕ້ອງເຂົ້າໃຈເດີ ຄືຈັ່ງນັ້ນນະໂຍບາຍບໍລິສັດແມ່ນບໍ່ ຕ້ອງເຂົ້າໃຈວ່າແມ່ນຫຍັງ ແມ່ນຫຍັງ ແມ່ນຫຍັງ ແລ້ວກໍເບິ່ງຕາມນີ້ມານີ້ເນາະ ແລ້ວຕົວນີ້ໂຄ້ງມານີ້ ອັນນີ້ພາລະບົດບາດໜ້າທີ່ຂອງອົງການຈັດຕັ້ງ ທີ່ຮູບຕິດຢູ່ລຸ່ມນີ້ ທີ່ປ້າຍກັກຊາກຢູ່ລຸ່ມນັ້ນ ຄົນນັ້ນນະ ຢາກໃຫ້ເອົາອອກອີກກໍໄດ້ ບໍ່ປະໄວ້ດົນ ແທນທີ່ໜ້າທີ່ບໍ່ໄດ້ກໍຕັດອອກໄປ ເຮົາບໍ່ໄດ້ຜິດເດ້ ເຂົາເປັນຄົນບໍ່ໄດ້ເລືອກ ແລ້ວກໍຕັດໄປ ບໍລິສັດເນາະ ບໍ່ແມ່ນບ່ອນເຮັດດິນນະ ເຮົາກໍບໍ່ເອົາເດ້ ເຂົ້າໃຈຈັ່ງຊີ້ ເບິ່ງບົດບາດເຈົ້າຂອງເນາະ ຄັນຢູ່ດົນກໍເບິ່ງຝັ່ງນີ້ ແຕ່ລະສີເສື້ອນະ ເຫັນບໍ່ ມັນຊິມີຄະນະ P125 ເຮັດຫຍັງ ກຳມະການເຮັດຫຍັງນີ້ນະ ຕ້ອງເຂົ້າໃຈຕົງນີ້ເດີ ຄັນຊິ ນີ້ ຕົວສຸດນະ ວິທີເຮົາອອກ ເຮົາບໍ່ເວົ້າຫຍັງເລີຍດອກ ເຮົາຜະລິດຄົນໃໝ່ມາແທນ ແລ້ວກໍຈົບ ບໍ່ມີຫຍັງນະ ເພາະຜູ້ໃດບໍ່ມີຮູບ ສະແດງວ່າເຮົາເອົາຄົນໃໝ່ມາແທນ ແລ້ວກໍແລ້ວ ກໍຊິປ່ຽນໄປເລື້ອຍ ໄປເລື້ອຍ ປ່ຽນຕັ້ງແຕ່ບົນຮອດເທິງພຸ້ນແຫຼະ ປ່ຽນເບິດ ບໍ່ປ່ຽນແຕ່ປະທານຊື່ໆນີ້ ຄືຊີ້ ຄວາມໝາຍນະ ຊິປ່ຽນຂຶ້ນໄປເລີຍຊີ້ນະ ມັນຕ້ອງເຂົ້າໃຈບົດບາດເຈົ້າຂອງວ່າເຮັດຫຍັງ ອັນນີ້ວ່າຕໍ່ມາກໍມີວຽກໃຫ້ຂອງເຮັດ ເພາະວ່າອັນນີ້ຄືຫ້ອງຮຽນເນາະ ໃຫ້ເຂົ້າໃຈວ່າອັນນີ້ເງິນໄດ້ຈັ່ງໃດ ສອງຝັ່ງ SLM ໄດ້ຈັ່ງໃດ MM ໄດ້ຈັ່ງໃດ ແລ້ວກໍກ່ອນຊິໄດ້ມັນມີຕຳແໜ່ງຂອງມັນ ຕຳແໜ່ງ SM ເປັນຫຍັງ MM ນີ້ເຂົາບອກໄວ້ແລ້ວ ກໍຂັ້ນຕອນນີ້ມັນມີວິທີເຮັດວຽກ ອອກໝົດເລີຍ ແລ້ວຊັ້ນນີ້ລະຊິເຮັດຊັ້ນສາມ ຊັ້ນສາມກໍຊິຂັ້ນແບບນີ້ເໝືອນກັນເນາະ ແລ້ວກໍຕິດວໍລເປເປີໃໝ່ເບິດຢູ່ຊັ້ນສາມ ແລ້ວກໍຊິຊື້ຈໍໂທລະທັດທີ່ມັນໃຫຍ່ຈັ່ງຊີ້ນະ ຈໍແບບນີ້ເດ້ ແລ້ວກໍຊິເອົາໂຕະແບບນີ້ຍາວໆ ແບບນີ້ນະ ຍາວໆ ຕໍ່ ແລ້ວກໍເອົາຕັ່ງດຳແບບອອກນະ ແລ້ວກໍຕັ່ງປະທານກໍຊິໃຫຍ່ໆ ຈັ່ງຊີ້ ແບບໝູນອອກ 360 ອົງສານະ ແລ້ວກໍຊິເອົາໄວ້ປະຊຸມລະດັບສູງຂຶ້ນໄປ ເປັນຂໍ້ໆໄປ ໄປຈັ່ງຊັ້ນນະ ແລ້ວກໍຊິຕິດອ້ອມຢູ່ເທິງ ຊິເປັນເລື່ອງຂອງ ໂຄງການເນາະ ໂຄງການສະຫະກອນ ໂຄງການສະມາຄົມດູແລອົງກອນຕ່າງໆຫັ້ນນະ ເກີດການຊ່ວຍເຫຼືອກໍລະນີເສຍຊີວິດແນວໃດ ມັນຊິມີເຂົ້າເຖິງເບິດ. ແລ້ວກໍຈະເປັນທຳນຽບ ທຳນຽບຄົນທີ່ປະສົບຄວາມສຳເລັດຂຶ້ນສິນບົນຊະຕາ ຮັບເງິນແສນ ຮັບ 300,000 ຮັບຊີ້ນະ ມັນຊິມີຮູບຂອງເຂົາເຈົ້າຕ່າງໆຢູ່ເທິງເບິດເລີຍ ປະມານນັ້ນເນາະ. ຊິຂຶ້ນ ພໍດີຕໍ່ໜ້າກັນກັບຫ້ອງສະຕູດິໂອເດ້ ຫ້ອງສະຕູເຂົາລົງທຶນແລ້ວພຸ້ນນະ ວົງດົນຕີກໍແລ້ວລະ ອັນນີ້ກໍແລ້ວລະ ຫ້ອງນີ້ຍັງຫ້ອງດຽວ. ຄັນແລ້ວຈຸດນີ້ຖືວ່າສົມບູນແບບເບິດບໍລິສັດເນາະ. ບາດນີ້ກໍຊິຫາປະທານຍາກບາດນີ້ ເພາະວ່າຕ້ອງເຮັດວຽກອີກແບບໜຶ່ງເນາະ ໃຫ້ເຂົ້າໃຈຈັ່ງຊັ້ນ ເຂົາຈະລົງພື້ນທີ່ ຈະລົງບໍ່ຄືທ່ານ ທ່ານລົງພື້ນທີ່ມັນຕ້ອງໄປຂາຍຂອງແມ່ນບໍ່? ສ່ວນຂ້ອຍຈະລົງ ຂ້ອຍຈະໄປສອນຄົນ ຈະບໍ່ຄືກັນເດ້. ຂ້ອຍໄປສອນຄົນ ສອນກໍຕ້ອງມີ ບັດບໍ່ໄດ້ເຮັດໜ້າຈັ່ງໃດ ໄດ້ຈັ່ງໃດ ແລ້ວແຕ່ເຂົາ. ຄືນີ້ເດ້ ມາຢູ່ບໍ່ຢູ່ ເຂົາບໍ່ເອີ້ນເດ້ ເຂົາຈະບໍ່ເອີ້ນຄົນ ເຂົ້າໃຈຊີ້ເນາະ. ຢາກເຮັດກໍເຮັດໄປເລີຍກໍແລ້ວຊີ້ນະ ເຂົາກໍເອົາຄົນທີ່ເຮັດໄປມາສ້າງຕໍ່ ມີໜຶ່ງຄົນກໍປັ້ນໜຶ່ງຄົນໄປ ເລີ່ມແຕ່ມີແຕ່ສາມຄົນ ບໍລິສັດຊິໄດ້ເທົ່າໃດ? ຜູ້ໃດເຮັດເກົ່າຜູ້ນັ້ນຈັບມືເຮັດຕໍ່ ບໍ່ອຶດເອົາຄົນຕໍ່ໄປ ຄັນເຮົາເຮັດຖືກວິທີນະ. ແຕ່ວ່າອັນມັນຍາກຂອງຜີແດ່ ຄົນແດ່ ສິງກັນຢູ່ນີ້ນະ ຈັກຊິເອົາອັນນັ້ນ ຄັນຊິເປັນຜີກໍເປັນຜີໂລດ ເພິ່ນເອົາໝໍມາຢຽບຄໍແລ້ວກໍແລ້ວ ເອົາໃສ່ໝໍແລ້ວກໍຖິ້ມມັນບໍ. ຄັນຊິເປັນຄົນກໍຄົນໂລດນີ້ນະ ກໍຍັງໄຄ ຜີແດ່ ເຄິ່ງຜີເຄິ່ງຄົນ ມັນເລື່ອງຂອງເຈົ້າ ບໍ່ແມ່ນເລື່ອງຂອງເຮົານະ ຄວາມໝາຍ ໃຫ້ເຂົ້າໃຈວ່າເລື່ອງຂອງໂຕນີ້ເນາະທ່ານເນາະ. ສະນັ້ນ ລະບົບຂອງເຮົານີ້ມັນມີສອງຝັ່ງເນາະທ່ານເນາະ ໃຫ້ເຂົ້າໃຈແຜນນີ້ ເຫັນບໍ່? ມັນຊິມີ SMM ພະຍາຍາມເບິ່ງເນາະ ເລາະຍ່າງເບິ່ງ ຄືເຮົາໄປວັດໄປເບິ່ງພະເວດສັນດອນຫັ້ນນະ. ເບິ່ງ ຂ້າພະເຈົ້າສາຍວັດເນາະ ກໍເລີຍເຮັດແບບພະເວດລົງຫ້ອງປະຊຸມເລີຍ. ຍັງຊິຕິດຢູ່ເດ້ ໂຕນີ້ກໍຊິມີຕ່າງຫາກ ຢູ່ນີ້ກໍຊິມີອີກ ມັນຊິມີເຕັມໝົດນະ ບໍ່ໃຫ້ມັນວ່າງຈັກໝ່ອງເລີຍ. ຖືວ່າອີກກ້າວໜຶ່ງເນາະທ່ານເນາະ. ທີນີ້ມື້ນີ້ເຮົາຊິລົມກັນເລື່ອງໃດເນາະ? STP 5 ມື້ນີ້ຄອດສຸດທ້າຍ ຈິງໆນະ ຄອດສຸດທ້າຍສຳລັບຄົນຮຽນຄົບເດີ ເຂົາຈົດໄດ້ໝົດເດີ. ຄັນຮຽນບໍ່ຄົບ ສະແດງວ່າຄອດທີໜຶ່ງຂອງທ່ານ ເຂົ້າໃຈນະ ມັນກໍເປັນວົງຈອນໄປ. ທຸລະກິດບໍ່ມີຄົນໃຜເນາະ ບໍ່ມີຄົນໃຜ ຄິດວ່າໃຜໄດ້ເງິນແລ້ວຜູ້ນັ້ນເອົາໄປ. ໃຜມີຄະແນນກໍໄດ້ເງິນ ໃຜບໍ່ຄະແນນກໍບໍ່ໄດ້ເງິນ ເທົ່ານັ້ນເອງ. ບໍ່ມີຫຍັງຫຼາຍກວ່ານັ້ນ. ມື້ນີ້ລົງຍອດ ລົງໄປເຄຍມັນຈົບເດີທ່ານເດີ ບໍ່ໃຫ້ມັນນັ້ນນະ ເຄຍມັນຈົບຕອນແລກນີ້ວ່າໃຜຊິລົງຈັ່ງໃດ ເພາະວ່າຕັດລອບມື້ນີ້ ທີ່ເຮົາຕັດລອບມື້ນີ້ເດີ ໃຜຊິລົງຈັດການ ຈັດການກັນໄປ. ຕໍ່ເນື່ອງທ່ານ ຫາຕັງກ່ອນ ແປັບໜຶ່ງ. ໂອເຄ ທ່ານເບິ່ງເດີ ມື້ນີ້ເຮົາຊິມີເລື່ອງລາວໂສກັນຕ່າງໆມາກມາຍ. ແຕ່ຈິງຂ້າພະເຈົ້າກໍລົງໄປແລ້ວລະ ລົງໄປແລ້ວ ຢູ່ໃນກຸ່ມເນາະ. ຢາກຮູ້ຈັກຫຍັງໄປເບິ່ງໃນກຸ່ມເນາະ. ຂ້າພະເຈົ້າບໍ່ໂທຫາໃຜສ່ວນຕົວເດ້ເດີ ບໍ່ໂທຫາໃຜນະ. ຂະໜາດຢູ່ກັບທ່ານຮອງມານີ້ ຍັງບໍ່ເຄີຍໂທຫາກັນ. ສັນຕິຢູ່ຊີ້ ນ້ອງຊາຍຍັງບໍ່ໄດ້ໂທ ບໍ່ມີ ມີຫຍັງກໍຍັງບໍ່ໂທນະ ຂ້າພະເຈົ້າບໍ່ໄດ້ວົນ. ມີແຕ່ວ່າວຽກໃຜວຽກມັນກໍເຮັດເອົາໂລດ ບໍ່ເຮັດບໍ່ຈັກພາສາແລ້ວກໍເຊົາ. ຜູ້ໃໝ່ກໍມາເຮັດໃໝ່ ທີ່ຈະໄດ້ຊັ້ນ ບໍ່ເຮັດມາ 18 ປີ ກໍປ່ຽນຄົນມາເປັນພັນໆຄົນພຸ້ນຫັ້ນນະ. ເອົາເວົ້າກັນຕົງໆຫັ້ນນະ ແລ້ວກໍເຮົາຊິເດີນຈັ່ງໃດ ເຮົາກໍວາງແຜນກັນຕາມນະໂຍບາຍ. ໂອເຄເນາະ ມາເບິ່ງຕົວນີ້ທ່ານ ມື້ນີ້ STP 5 ເດີ. ເຂົ້າໃຈລະ ເລື່ອງລາວຕ່າງໆຂອງຕົວນີ້ເນາະ ແລ້ວມັນຊິມີສອນເລື່ອງຂອງສອງມື້ນີ້ຂອງຄະນະບໍລິຫານເນາະ ພຸ້ນນະ ຊັ້ນສາມ ມື້ອື່ນເດີ ຊັ້ນສາມເດີ ມື້ອື່ນ ມື້ນີ້ກໍຮຽນຢູ່ນີ້ນຳກັນເນາະ. ຄືຈະເປັນຄະນະບໍລິຫານຕ່າງໆ ຕົວນີ້ກໍຊິອີກກຸ່ມໜຶ່ງຂຶ້ນໄປເນາະ. ລາຍລະອຽດໄປຮູ້ ເຮົາໄປເບິ່ງຢູ່ໃນຜັງອົງການຈັດຕັ້ງມັນຊິມີເນາະ ແຕ່ວ່າຍັງເປັນຫຸ່ນຢູ່ເດີ ບໍ່ທັນເປັນຕົວແທ້ໃດ. ບອກກັບຍັງຫຸ່ນຢູ່ເດີ ບໍ່ເປັນຕົວແທ້ ກຳລັງຝຶກແຕ່ລະຄົນ. ຄືຜູ້ໃຫຍ່ຄຳບໍ່ມີນີ້ຈົບແລ້ວ ຂ້າພະເຈົ້າບໍ່ເອົາໄປນຳແລ້ວບັດນີ້ ພໍແລ້ວ ເຂົ້າໃຈແລ້ວເດ້ ລວມເປັນຈັ່ງໃດ. ສ່ວນທີ່ເຫຼືອກໍປ່ຽນຄົນໃໝ່ບັດນີ້ ໄປອີກຈົນເຂົ້າໃຈເພິ່ນກໍປ່ຽນອີກ. ແຕ່ຄັນຊິໄປນຳປະທານໄດ້ກໍຕ້ອງເປັນແບບນີ້ ຈັ່ງຊີ້ກ່ອນ. ຄັນເຮົາບໍ່ຮອດນີ້ບໍ່ເອົາໄປໄດ້ເລີຍ ຂີ້ຄ້ານເວົ້າ ເປັນຫຍັງດອກ ເວົ້າກໍບໍ່ຈັກພາສາຄືເກົ່າ. ເວົ້າໄປນຳປະທານ ເຂົາບໍ່ໄດ້ເວົ້າວ່າກຳໄລປັນກັນຈັ່ງໃດ ເຂົາບໍ່ບອກ ດ່າແມ່ຢູ່ໃດ ເຂົາບໍ່ຈັກພາສາ ວ່າຊັ້ນ ຄັນບໍ່ໃຊ່ຜູ້ເຈີເນາະ. ແຕ່ບໍ່ໄດ້ດ່າແມ່ດອກ ໝາຍເຖິງວ່າ ເວົ້າຫຍອກເນາະ ຕ້ອງມາເຂົ້າໃຈລັອກຕ່າງໆ ຈະຕ້ອງເຄື່ອນນະໂຍບາຍໄປນະ. ຖ້າເຈົ້າຟັງຊັ້ນນີ້ບໍ່ຮູ້ເລື່ອງ ຈະໄປເຈີຄົນເວົ້າໃຫ້ແຮງຄຽດເນາະ ລູກຄ້າແຮງໜັກແມ່ນບໍ່? ອັນນີ້ຜູ້ຊິພາເຮັດວຽກກັນຍັງຄຽດຢູ່ເລີຍ ໂອ້ຍ ໄປເຈີລູກຄ້າຜູກຄໍຕາຍ ວ່າຊັ້ນວ່າ ຫັ້ນນະ. ເຮົາກໍເລີຍຊ້ອມໄວ້ເນາະ ທັງພາຍນອກພາຍໃນຕ່າງໆເນາະ. ໂອເຄເນາະ ທ່ານເບິ່ງນີ້ທ່ານເດີ ໂປຣໂມຊັນເດີທ່ານເດີ ໂປຣໂມຊັນປິດເດີ ໂຕນີ້ປິດວັນທີ 8 ເນາະ ອັນນີ້ແຈ້ງໄວ້ ກໍຄື ອໍເດີປຸ໋ຍໜຶ່ງລົດພ່ວງ ກໍຄືເຮົາໃຫ້ຄອມພິວເຕີ ໂນ້ດບຸກ ແລ້ວກໍໂປຣເຈັກເຕີໜຶ່ງ ເພິ່ນໄດ້. ທີ່ຈິງທີມໜຶ່ງເພິ່ນຈະວາງແຜນກັນ ແຕ່ພວກເຮົາຍັງບໍ່ທັນເປັນທີມໃດ ເປັນໃຜເປັນມັນ ແລ້ວກໍອຸປະໂລກວ່າທີມຊື່ໆ. ຖ້າເປັນທີມ ກໍທີມຕ້ອງເຂົ້າໃຈກັນແມ ທີມເນາະ. ເຕະບານ 11 12 ຄົນກໍຍັງເຂົ້າໃຈກັນເບິດ. ເຕະກະຕໍ້ສາມຄົນກໍຍັງເຂົ້າໃຈກັນ ຕ່າງຄົນຕ່າງເກັ່ງ ເກັ່ງໃຜເກັ່ງມັນ ບໍ່ແມ່ນຈະມີຍາດກັນຕົວະ. ເອີ້ນທີມສາມຄົນນີ້ນະ ຜູ້ໜຶ່ງໂຍນກໍໂຍນເນາະ ໜ້າທີ່ເນາະ ໂຍນແລ້ວຈະມາເສີບອີກ ທີມມັນອອກຈາກສະໜາມບໍ່ເອົາເດ້. ເຂົາວ່າທີມກໍຕ້ອງເປັນນຳກັນ ບໍ່ແມ່ນວ່າມັກຍາດກັນເວົ້າ ມັນຕ້ອງແບ່ງກັນຕົວະ. ຜູ້ໃດເປັນ MC ກໍ MC ຜູ້ໃດຊິຊົງກາເຟກໍຊົງກາເຟ ຜູ້ໃດບັນຍາຍກໍບັນຍາຍ ຈົບແລ້ວຈັ່ງຊ່ອຍກັນປິດຕົວະ ມັນຈັ່ງແມ່ນຄືທີມ. ອັນນີ້ວ່າຂຶ້ນໄປຜູ້ໜຶ່ງຜູ້ນັ້ນຢ້ານແຕ່ບໍ່ໄດ້ເວົ້າ ຈັກຜີເຈາະປາກມາເວົ້າໂດຍສະເພາະກໍມີ ມັນບໍ່ໄດ້ດອກ ມັນເປັນທີມເນາະ ຕ້ອງຕົກລົງກັນກ່ອນເນາະ. ໂອເຄນະ ສະນັ້ນຕອນນີ້ທີມໜຶ່ງລອງລວມເບິ່ງເດີ ລວມເບິ່ງເດີ ໄດ້ 30 ຕັນເນາະ. ຄືມື້ເຊົ້ານີ້ເປັນບຸນໆຢູ່ເນາະ ເວົ້າເລື່ອງປຸ໋ຍ ກໍຄືມັນເປັນຂອງສະຫວັນນະເຂດ ເຂົາເອົາໄປປຶບ ແລ້ວມັນເລດ 4 ມື້ນີ້ຍົກເລີກເຂົາ 10 ກວ່າຕັນ. ບາດນີ້ເຂົາຕ້ອງເອົາເງິນມາຕ່າງໆ ກໍເລີຍໂທມາປຶກສາເຮັດຈັ່ງໃດ ກໍເລີຍວ່າໃຫ້ສາລະວັນຈັດການເອົາ ແຕ່ວ່າໃຫ້ຈ່າຍຄ່າ ເພາະວ່າຂອງອັນທຳອິດເພິ່ນແຈ້ງມາວ່າຊິມາວັນສຸກນີ້ຕົວະ ມັນລາມໄປວັນໃດໆກໍອາທິດຊິມາອີກ. ເຮັດຈັ່ງໃດບາດນີ້ ທາງນັ້ນກໍຢາກສົ່ງ ກໍເລີຍວ່າຈ່າຍຄ່າລົດເຂົາຫັ້ນນະ ມາ ຄັນມາທາງປາກເຊເລີຍຫັ້ນ ກໍຈ່າຍອີກລາຄາໜຶ່ງ. ບາດນີ້ເຈົ້າຊິເອົາຈາກທຳອິດວ່າຊິເອົາລົງເມືອງໂຂງ ມັນບໍ່ມີໝ່ອງລົງ ກໍເລີຍໃຫ້ຈ່າຍມາອີກ ໄປສາລະວັນຕໍ່ ຜູ້ນີ້ຈ່າຍໄປສອງອັນຫັ້ນນະ. ກະຢ່າມັນ ບໍ່ໄດ້ຫຍັງກະຢ່າມັນ ຂໍແຕ່ມັນຈົບກ່ອນ ເຂົາເຈົ້າ ແກ້ວກັບຜີບ້າຜີບໍ ຄົນກໍໃສ່ມາບໍ່ແກ້ວ ເອົາເວົ້າພື້ນມາຊະ ມັນບໍ່ເຕັມ ເອົາຊິຊະ ມັນບໍ່ເຕັມ. ແທນທີ່ວ່າຈະຖາມເຂົາກ່ອນຈະໂພສໄປ ມັນສະແດງເຖິງເຈົ້າຫັ້ນໂງ່ ມັນສະຫຼາດເດ້ນະ ແມ່ນບໍ່? ເຈົ້າກໍຕ້ອງຖາມເຂົາກ່ອນ ນີ້ເປັນຈັ່ງໃດ ຈັ່ງໃດຕ່າງໆຫັ້ນນະ ມັນຕ້ອງເຂົ້າໃຈຈັ່ງຊັ້ນ. ກໍຕາມນັ້ນແຫຼະ ເຮັດໄປຫັ້ນນະ. ກໍເລີຍວ່າຈັດໄປຕາມນັ້ນ ຂອງມາ ຂອງມາລອບນີ້ກໍເປັນຂອງເກົ່ານີ້ແຫຼະ ທີ່ປົກກະຕິມັນຕ້ອງມີຂອງສາລະວັນນຳເຄິ່ງໜຶ່ງ ບາດນີ້ເອົາມາ ມັນຈະເປັນຂອງພວກເຮົາທີ່ຊື້ເປັນຕັນເປັນຕັນໄປນະ ໃຫ້ມັນຈົບໄປ ຈົບຖານຕົວນີ້ແລ້ວຕັ້ງຖານໃໝ່ນະ. ເວົ້າຕົງໆເນາະ ຄັນໃຜວາງແຜນເອົາສ່ຳໃດກໍເອົາສ່ຳນັ້ນຊະເນາະ. ຄັນມັນຍາກແລ້ວກໍບໍ່ຕ້ອງຂາຍມັນ ຂ້າພະເຈົ້າວ່າ ເອົາແບບຕົງໆ ຂ້າພະເຈົ້າບໍ່ຢາກກຳໄລນຳຫັ້ນນະ ໄປຂາຍຕົວເອງເຮັດໄດ້. ຄືຂ້າພະເຈົ້ານີ້ຂາຍຕໍ່ ເພາະຂ້າພະເຈົ້າລົງໄປເດ້ ໃສ່ທຶນເຈົ້າຂອງລົງຄົບ 15 30 ຕົ້ນ ຂ້າພະເຈົ້າກໍຈັ່ງອໍເດີບາດໜຶ່ງຫັ້ນນະ. ຄັນວ່າມັນຍາກ ເຮົາກໍບໍ່ຕ້ອງຂາຍມັນ ກໍໄປຂາຍຕົວໃດມັນມີນະ ກໍຈົບລະ. ອັນນີ້ວ່ານະ ເອົາໄປຕົງໆ ເພາະເຮົາແກ້ບໍ່ໄດ້ເດ້ ຂ້າພະເຈົ້າແກ້ບໍ່ໄດ້ ເພາະວ່າມັນບໍ່ແມ່ນເຮົາເປັນຄົນເຮັດ. ເອົາຈັ່ງຊີ້ຊະ ໂອນເງິນໄປ ມັນກໍບໍ່ເອົາມາຄືເກົ່າ ຊິເຮັດຈັ່ງໃດ? ມັນເວົ້າຢູ່ດອກ ຊິເອົາເງິນນຳເຮົາຕອນນີ້ ອີກ 3 ມື້ຂອງມັນ 3 ມື້ມັນຫັ້ນ 3 ເດືອນ ມັນກໍເລີຍກາຍເປັນເຮົາກໍເດືອດຮ້ອນນຳ. ເອົາຕົງໆນີ້ເວົ້າໃຫ້ມັນເຂົ້າໃຈຈັ່ງຊັ້ນ ຄັນຍາກກໍຕັດອອກຊະສິນຄ້າ ແຕ່ບໍລິສັດບໍ່ຕັດໃດ໋ ໝາຍວ່າເອົາໃຫ້ຜູ້ໃດເຮັດໄດ້ເຮັດໄປ ອົງປະເສີດເຮັດໄດ້ກໍເຮັດໄປ ປາກຊ່ອງເຮັດໄດ້ກໍເຮັດໄປນະ ແລ້ວແຕ່ຕົວໃນລະບົບໄປ ສັ່ງອໍເດີໄປ ໃຜເຮັດບໍ່ໄດ້ກໍບໍ່ຕ້ອງເຮັດມັນ ເຮົາກໍເອົາຕົວໃດມັນເຮັດໄດ້ເດີນ ມັນຈັ່ງຊິບໍ່ປວດເຮັດ ບໍ່ນັ້ນ ແຕ່ລະມື້ແຕ່ລະເດ ປວດເດ ຍາກຫຼາຍ. ເອົາຈັ່ງຊີ້ຊະ ເອົາແບບຈັ່ງຊັ້ນນະ ເຮົາກໍປວດຫົວນຳເດ້ ວ່າຈັ່ງວ່ານະ ເຂົ້າໃຈປະມານນັ້ນເນາະ. ສະນັ້ນຕອນນີ້ໂປຣຜູ້ໃດເຮັດໄດ້ຕົວນີ້ກໍເອົາໄປເນາະ ຊັ້ນເນາະ ກໍຄືວັນທີ 8 ນີ້ປິດເດີ ກໍຄືໜຶ່ງລົດພ່ວງໃຫ້ໄປ. ທີແລກນັ້ນວ່າຊິໂພສໄດ້ດົນລະ ໝູ່ບອກຈັ່ງບໍ່ໂພສຕົວນີ້ ເພາະວ່າມັນມີຍອດອໍເດີຂອງສະຫວັນນະເຂດເດ້ ເຂົາມີພ່ວງໜຶ່ງ ມັນເປັນຍອດເກົ່າ ຄັນສົ່ງໄປປຶບ ກໍສະແດງວ່າເຂົາເອົາປຸ໋ຍເຂົ້າ ເຮົາຕ້ອງໄດ້ຈ່າຍໃຫ້ເຂົາ ຄວາມໝາຍຫັ້ນນະ ກໍໄດ້ປະໄວ້ກ່ອນ ເຂົາສົ່ງຄືນກັບເຄິ່ງໜຶ່ງ ໂພສເລີຍບາດນີ້ ເຕັມທີ່ນະ ຄວາມໝາຍຫັ້ນນະ. ອັນນີ້ຄືເລື່ອງລາວ ເປັນຫຍັງຄືບໍ່ໂພສຕັ້ງແຕ່ກັບມາແຕ່ໄທເນາະ ເພາະເຮົາຮັບໂປຣແລ້ວນະ ອັນນີ້ເລີ່ມໂພສມື້ວານນີ້ ສະແດງວ່າເຄຍເລື່ອງ 15 ຕັນກັບຄືນນີ້ ກໍເລີຍໂພສບາດນີ້ ເຕັມທີ່ ບໍ່ໄດ້ຜິດບາດນີ້ ຄັນຊັ້ນເຮົາກໍຕ້ອງເປັນໜີ້ເຂົາຕໍ່ເດ້ ເປັນໜີ້ເຄື່ອງ ກໍເລີຍບໍ່ໂພສນະ. ເອົາຕົວນີ້ເນາະ ທ່ານກໍໄປລວມເອົາທີມໃດທີ່ເຂົ້າໃຈກັນ ສີ່ຫ້າຄົນ ໄປຈັດການຊ່ວຍກັນໃຫ້ມັນເກີດຂຶ້ນເນາະ. ກໍບໍ່ແມ່ນເຂົາຊິວ່າໃຫ້ເຈົ້າຊື້ຄົນດຽວເນາະ ເຈົ້າກໍອອກໃສ່ກັນຕິ ເຮັດຈັກກໍເຮັດແລ້ວ ບໍລິສັດເຂົາບໍ່ໄດ້ເວົ້າວ່າໃຜຊື້ນະ ເຂົາເຂົ້າໃຈວ່າລົດພ່ວງຕົວນີ້ຂອງໃຜຫັ້ນນະ ທີມໃດກໍເອົາໜ້າຜູ້ໜຶ່ງອອກກ່ອນກໍແລ້ວ ຢ່າງໜຶ່ງແມ່ນບໍ່? ແລ້ວນັ້ນກໍໄປທີມກັນສະຫຼັບ ແລ້ວກໍເຮັດໄດ້ເບິດຫັ້ນແຫຼະ ຄັນເຮົາຊິເຮັດ ໝາຍເຖິງວ່າ ອັນນີ້ເຮົາຕ້ອງເຂົ້າໃຈເນາະ ເຮົາຄິດການຄ້າກ່ອນ. ໂອເຄ ທ່ານ ຕອນນີ້ອີກອັນໜຶ່ງເນາະ ຕ້ອງຫາແບບນີ້ເດີ ເພາະວ່າ ຄືຈະປ່ຽນໃໝ່ ສຽງເຂົາຈະບໍ່ໄຫວເດ້ ແປດໝູ່ບ້ານເກືອບຕາຍເລີຍ ໄອວັນສຸດທ້າຍ. ເມື່ອເຫັນໜ້າຂ້າພະເຈົ້າ ຂ້າພະເຈົ້ານອນເວັນພັກຜ່ອນເລີຍ ກຳລັງມາວ່າງຕອນແລກນີ້ ຄືເຮັດວຽກເບິດມື້ເບິດເວັນຄືກັນວ່າ. ຄືວິທີເຮັດທຸລະກິດຂອງຂ້າພະເຈົ້າ ເຂົາຈະເຮັດທຸລະກິດເຮັດເອງ ເຂົາຈະຈັ່ງຊີ້ຊະ ເຂົາຈະບໍ່ສົນກັບໃຜ ໃຜຊິເຮັດກໍເຮັດ ແລ້ວກໍສົ່ງເສີມ ໃຜບໍ່ເຮັດແລ້ວກໍເຊົາ ກໍບໍ່ສົ່ງເສີມ ເທົ່ານັ້ນນະ ຄວາມໝາຍຫັ້ນນະ. ເຮົາບໍ່ໄດ້ໄປນຳຫາຜູ້ໃດເດ້ ວ່າຕົງໆຊະ ຜູ້ໃດເຮັດກໍຈັບຜູ້ນັ້ນ ຄັນແມ່ທີມບໍ່ເຮັດກໍຈັບຂ້າງລ່າງ ຂ້າງລ່າງບໍ່ເຮັດກໍຈັບຕໍ່ ເປັນຈັ່ງຊັ້ນ ເຂົາຫາຄົນທີ່ເຮົາບໍ່ເຮັດ ມັນກໍແບບບໍ່ດີແດ່ ວ່າຊັ້ນຊະ. ກໍຕ້ອງຈັ່ງຊັ້ນແຫຼະ ທຳມະຊາດທຸລະກິດເນາະ. ທຸລະກິດເບິ່ງເດີ ເຮົາມີສິນຄ້າໄວ້ຂາຍ ບໍ່ແມ່ນມີທຸລະກິດ. ຂ້າພະເຈົ້າເວົ້າຕະຫຼອດ ຈົ່ມຢູ່ຄູ່ມື້ນີ້ກໍຍັງຈົ່ມ. ເວົ້າພື້ນກໍແລ້ວຊະ ເວົ້າພື້ນນະ ເປັນເຖົ້າແລ້ວນະ ຢູ່ນີ້ ສັນຕິສຸກກັບໝູ່ເນາະ ເວົ້າຢູ່ວ່າເຊົ້າ ກໍຄືຫ້ອງການມັນບໍ່ແມ່ນໝ່ອງໃຫ້ເຈົ້າມານັ່ງໂສກັນ ມັນເປັນບ່ອນຕ່າງໆນະ. ຂ້ອຍຍັງມອງເຫັນວ່າ ເມຍລາວກໍຢູ່ນີ້ ໄປເວົ້າໃຫ້ລາວຟັງ ຂ້ອຍຈະເວົ້າຕັ້ງແຕ່ດົນແລ້ວ ຕັ້ງແຕ່ເປີດຕະຫຼາດອັດຕະປື ສັນຕິສຸກເອີຍ ເຂົາບອກຊີວິດຄົນໜຶ່ງຄົນນະ ມັນຊິໂດດເດັ່ນເມື່ອເຮົາເອົາເງິນເຂົ້າບ້ານໄດ້. ເຮົາຊິຫຼໍ່ເລາະອອກການເທ່ເທົ່າໃດ ບໍ່ມີໃຜອອນຊອນເທີດອກ ຊິໄດ້ບອກພາສາໄທເນາະ ໃຫ້ເຂົ້າໃຈວ່າຄົນເຮົາເດີ ຈຳໄດ້ວ່າເຮົາມີທຸລະ ເຮົາມີຫ້ອງການນີ້ຖືກແລ້ວເດີ ເຮົາມີຮູບພາຍໃນພາງງານມັນຖືກແລ້ວ ແຕ່ມັນຈະບໍ່ທັນມີທຸລະກິດ ຈະມີແຕ່ບ່ອນເຂົາໃຫ້ນັ່ງຕາກແອຟຣີ ເຂົ້າໃຈເດີທ່ານ ເຂົ້າໃຈຄວາມໝາຍທຸລະກິດກ່ອນ. ຂ້າພະເຈົ້ານີ້ເປັນປະທານບໍລິສັດເພີເຈີ ຂ້ອຍກໍຍັງວ່າເຂົາມີຫ້ອງການມານີ້ແລ້ວ ແຕ່ມັນບໍ່ແມ່ນທຸລະກິດ ເຂົ້າໃຈບໍ່? ທຸລະກິດຄືເຮົານີ້ຕ້ອງມີການຕະຫຼາດທີ່ເອົາເງິນເຂົ້າມາໄດ້. ໃຜຊິຖຽງ ຖຽງມາ ຊິໃຫ້ເງິນ ບໍ່ຖຽງເນາະ. ເຂົ້າໃຈຂໍ້ແລກເດີ ໂຕນີ້ເວົ້າກັນຕະຫຼອດ ແລ້ວກໍຢາກເວົ້າໃຫ້ທຸກທ່ານຟັງ. ມື້ນີ້ຂ້າພະເຈົ້າຊິເລົ່າເລື່ອງລາວໃນໃຈ ໃນໃຈບໍ່ແມ່ນກັບສັນສຸກເດີ ກັບທຸລະກິດ ຄວາມໝາຍນະ ທຸລະກິດທ່ານຈຳເດີວ່າ ມັນບໍ່ແມ່ນຈະມີຫ້ອງການ ມີຕຳແໜ່ງ ມັນຄືຈະມີທຸລະກິດ ມັນບໍ່ແມ່ນ. ມີສິນຄ້າເຕັມຫ້ອງ ມີທຸລະກິດ ບໍ່ແມ່ນ. ທຸລະກິດເຈົ້າບໍ່ຕ້ອງມີສິນຄ້າກໍໄດ້ ແຕ່ເຈົ້າສາມາດທີ່ຈະເຮັດຈັ່ງໃດໃຫ້ຂອງມັນລະບາຍໄດ້ ແລ້ວເອົາມາ ເຈົ້ານັ້ນລະນັກທຸລະກິດ ເຈົ້າຊິມີເງິນ. ຂໍ້ນີ້ຄິດງ່າຍໆ ບໍ່ຕ້ອງໄປຄິດເລື່ອງອື່ນເລີຍ. ກໍເລີຍບອກວ່າ ມີສິນຄ້າໄວ້ຂາຍ ບໍ່ແມ່ນມີທຸລະກິດເດີ. ທ່ານຈະມີທຸລະກິດເມື່ອທ່ານມີການຕະຫຼາດເທົ່ານັ້ນ. ສິ່ງທີ່ຕ້ອງປັກຝັງເຈົ້າຂອງຄືເຮັດຈັ່ງໃດຊິເກີດການຕະຫຼາດ. ການຕະຫຼາດໝາຍເຖິງຫຍັງ? ໝາຍເຖິງກະບວນການເຮັດໃຫ້ສິນຄ້າຖືກຂາຍໄປ. ເຂົ້າໃຈບໍ່? ຊິເຮັດຫຍັງກໍຕາມທີ່ຖືກຂາຍໄປຢ່າງເປັນທຳມະຊາດ. ທຳມະຊາດແປວ່າຫຍັງ? ກໍຄືເກີດການຊື້ການຂາຍ, ຜູ້ຊື້ພໍໃຈ, ຜູ້ຂາຍມີຄວາມສຸກ, ບໍ່ຜິດກັນ, ບໍ່ມີບັນຫາຕາມມາ. ເຮັດຈັ່ງໃດກໍຢ່າເດັດຂາດ. ສະນັ້ນ ກິດຈະກຳທີ່ເຮົາເຄື່ອນຫົວວົງກົມ ເຂົາເອີ້ນວ່າກິດຈະກຳການຕະຫຼາດ. ເວົ້າຫົວວົງກົມ ເບສົກເບປາກ ສູເຮັດອີ່ສັງ? ຂ້ອຍບໍ່ອອນຊອນນະ ຂ້າພະເຈົ້າຈະຄົບຄົນສະເພາະຄົນເຮັດໃນນະໂຍບາຍນີ້. ຈື່ເດີ ອັນນີ້ເວົ້າເຖິງວ່າທຸລະກິດ. ຄັນສ່ວນຕົວຂ້ອຍກໍຮັກທຸກຄົນ ເວົ້າຟັງເດ້. ຄັນທຸລະກິດຂ້ອຍບໍ່ສົນກັບໃຜ ຂ້ອຍສົນແຕ່ວ່າທຸລະກິດນີ້ເກີດຫຍັງຂຶ້ນຂ້ອຍເຂົ້າຄຸກ. ໝູ່ເຈົ້າໄປຜິດກັນມາ ໄປຕົວະກັນມາ ເວລາເກີດຫຍັງຂຶ້ນຂ້ອຍເປັນຄົນແກ້ ແກ້ບໍ່ໄດ້ເຂົາຈັບຂ້ອຍໄດ໋. ເພາະບໍລິສັດເປັນບໍລິສັດຈຳກັດພຽງຜູ້ດຽວ. ເຈົ້າຮູ້ວ່າຄວາມໝາຍວ່າຈຳກັດແປວ່າຫຍັງ? ແປວ່າເກີດຫຍັງຂຶ້ນໃນໜ້າກົດໝາຍ ຂ້ອຍເຂົ້າຄຸກຄົນດຽວ ພວກເຈົ້າບໍ່ໄດ້ເຂົ້າ ຍົກເວັ້ນວ່າຂ້ອຍແຈ້ງຈັບເຈົ້າອີກທີໜຶ່ງ. ເຂົ້າໃຈບໍ່? ອັນນີ້ຂ້ອຍເປັນຄົນແຈ້ງເຈົ້າ. ເຂົ້າໃຈໃຊ່? ເພາະວ່າຂ້ອຍຕ້ອງມີຫຼັກຖານ. ຢ່າລືມວ່າຂ້ອຍຊິເຂົ້າຄຸກ ຂ້ອຍຊິເອົາເຈົ້າລອດບໍ່? ແມ່ນບໍ່? ອັນດັບແລກເຈົ້ານີ້ຈະຕາຍກ່ອນຂ້ອຍ ຂ້ອຍຊິຍອມເຈົ້າ ຊິເຫຼືອບໍ່? ກ່ອນຂ້ອຍຊິໄປໃຫ້ມັນໄດ້. ກໍເລີຍບອກວ່າ ເປັນຫຍັງຂ້ອຍຈັ່ງເວົ້າ? ບາງຄົນຄືເວົ້າເປັນຕາຊັງແທ້. ຂ້ອຍບໍ່ໄດ້ເວົ້າເປັນຕາຊັງ ຂ້ອຍເວົ້າໃນນາມເອກະສານກົດໝາຍນີ້. ໃຜຊິເວົ້າ? ເພາະວ່າຄວາມຈິງແນວໃດເຈົ້າຟັງ. ແຕ່ເຈົ້າຮັບບໍ່ໄດ້ ເຈົ້າຊິຕາຍ. ເຈົ້າຊິຕາຍແລ້ວ ຕອນນີ້ຮັບບໍ່ໄດ້. ແຕ່ຂ້ອຍເວົ້າຄວາມຈິງໃຫ້ເຈົ້າຟັງ. ຄັນເຈົ້າເດີນຕອນນີ້ ເຈົ້າກໍໝັ້ນຄົງນີ້. ຄວາມໝາຍຫັ້ນນະ ເພາະຂ້ອຍພາເຈົ້າໄປ ບໍ່ແມ່ນເຈົ້າພາຂ້ອຍໄປເດ້. ບາງຄົນຈະເຂົ້າໃຈຜິດ. ຄັນບໍ່ມີຂ້ອຍນີ້ ບໍລິສັດຕາຍ. ບໍ່ມີມຶງ ມຶງກໍເຊົາແມ່ ກູຊິໄດ້ເບິ່ງ. ຄວາມໝາຍນະ ຂ້ອຍບໍ່ໄດ້ໃຫ້ຝາກຊີວິດນຳຜູ້ໃດນະ ຂ້ອຍຝາກນຳຂ້ອຍນີ້ນະ. ເມື່ອຝາກນຳຂ້ອຍ ຂ້ອຍກໍຫາຜູ້ໃດຈົງຮັກພັກດີ ຜູ້ໃດທີ່ເປັນ loyalty ຜູ້ໃດທີ່ຮັກແພງກັນ ສ້າງຂຶ້ນມາໃໝ່ ມັນໄດ້ໝົດທຸກທ່ານ. ລາວບອກວ່າ ຄຳວ່າທຸລະກິດເດີ ບໍ່ແມ່ນມີສິນຄ້າກອງໄວ້ ຈັ່ງເຮັດການຕະຫຼາດ. ອັນນີ້ເວົ້າພື້ນສັນຕິສຸກ ໃຫ້ເມຍລາວຟັງ. ຂ້ອຍບອກວ່າສັນຕິສຸກຄືບໍ່ລົງຕະຫຼາດກ່ອນໝົດແທ້ ຫຍັງກໍຢ່າໄປເກັບໝົດຂອງມາແລ້ວສົ່ງ. ບໍ່ເປັນຫຍັງຄັບ ພ້ອມຕາຍ ບໍ່ໄປນະ ສັນຕິສຸກນີ້ນະ. ແລ້ວຄືບໍ່ເຮັດການຕະຫຼາດ ແລ້ວກໍເວລາປຸ໋ຍມັນມາ ແລ້ວກໍເຈົ້າກໍສົ່ງ ບໍ່ ອັນນັ້ນອັນນີ້ ມັນຂອງມັນມາ ເຈົ້າຊິໄປຫາຕາມມາ ຄືຂອງມັນກອງ ກອງຊິໄປຂາຍຈັ່ງໃດ? ພັດວ່າຈັກໜ່ອຍຝົນມາ ເຈົ້າກໍວ່າທາງຍາກ ໄປວັດລະວັດບໍ່ຢູ່ເດ້ບັດນີ້ ມັນຊິມີບັນຫາຕາມມາບໍ່ຈົບບໍ່ສິ້ນ ແລ້ວກໍເງິນທອງນະ. ເຂົາເຈົ້າວ່າຂ້ອຍມີຄອບຄົວກ່ອນເຈົ້າ ຂ້ອຍຮູ້ວ່າເຮົາຊິເຮັດຈັ່ງໃດ ເດີນຈັ່ງໃດ ທຸກຄົນເຂົາໃຫຍ່ໝົດແລ້ວນະ. ແຕ່ວ່າລາວກໍເກັ່ງກວ່າລາວແລ້ວ ຖືວ່າເຮົາເວົ້າພື້ນຊື່ໆ ບໍ່ມ່ວນ ບໍ່ມີໃຜຫຍອກມື້ນີ້. ຄົນຊິໃຫ້ຫຍອກບໍ່ມີ ມັນຖືກຊີຣຽສມາກ ບໍ່ມີໃຜເປັນຕາຫຍອກຈັກຄົນ ປະມານນັ້ນນະ. ເນາະ ສະນັ້ນໃຫ້ເຂົ້າໃຈເດີວ່າການຕະຫຼາດຄືບໍ່ແມ່ນວ່າມີສິນຄ້າໄວ້ແລ້ວເຮົາຊິລວຍ ບໍ່ມີ ຫຼືຍັງໄງ ມີແຕ່ເຮົາຕ້ອງມີຊ່ອງທາງການຕະຫຼາດ ແລ້ວເຮົາໄປເຮັດການຕະຫຼາດແລ້ວ ມີຊ່ອງທາງສົ່ງຂອງລົງແລ້ວ ແລ້ວເຮົາຈັ່ງຊິລວຍ. ສະນັ້ນກະບວນການທັງໝົດທີ່ເຮົາພາເຮັດ ຄືເຮັດຈັ່ງໃດໃຫ້ມັນເກີດຊ່ອງທາງ ບໍ່ແມ່ນເກີດວ່າຖ້າຂອງມາກ່ອນຈັ່ງຊິຂາຍ. ເຈົ້າເຮັດສັນຍາກັບຂ້ອຍແມ້ ໃຫ້ເຈົ້າຂາຍເບິດພາຍໃນເດືອນໂຕນີ້ປຶບ ຂ້ອຍຊິໃຫ້ເຈົ້າອີກສອງສາມເທົ່າ ຖ້າບໍ່ໄດ້ຂ້ອຍໄໝເຈົ້າເດີ ເຈົ້າເອົາບໍ່? ບໍ່ມີໃຜເຮັດດອກ ເວົ້າແຕ່ປາກໃຫຍ່ຊື່ໆ ມັນບໍ່ແມ່ນແນວນັ້ນ. ຂ້ອຍຢູ່ໃນວົງການມາແກ່ຈັກເທົ່າໃດ ໂອ້ ມັນບໍ່ແມ່ນຊັ້ນແລ້ວ ມັນສົມຄວນລວຍກໍຈັ່ງລວຍ ຊັ້ນ ສົມຄວນທຸກມັນຈັ່ງທຸກ ແຄ່ນີ້ແຫຼະ ບໍ່ມີຫຍັງຄິດຫຼາຍເດີ. ຂໍ້ໜຶ່ງ ດັ່ງນັ້ນ ຄົນສຳເລັດນີ້ນະ ຄົນສຳເລັດຄືຄົນທີ່ປ່ຽນວິກິດເປັນໂອກາດ ປ່ຽນບັນຫາໃຫ້ເປັນເງິນເທົ່ານັ້ນເອງ. ຂ້າພະເຈົ້າເວົ້າເພື່ອຫຍັງ? ເພາະເຮົາຕ້ອງຫຼໍ່ຫຼອມຄວາມຄິດກ່ອນ. ຄັນຄວາມຄິດເຮົາບໍ່ຖືກຫຼໍ່ຫຼອມ ເຮົາຊິລວຍບໍ່ໄດ້ດອກ. ເຮົາຊິເຮັດກໍບໍ່ໄດ້ ເພາະວ່າຄວາມຄິດມັນຕັນເດ້ ມັນບໍ່ຖືກຫຼໍ່ຫຼອມ ມັນເປັນຂີ້ເຫຍື້ອຢູ່ນະ. ຄົນທີ່ເຂົາສຳເລັດທຸກຄົນ ຈື່ໄວ້ທ່ານ ມັນ ເພາະປ່ຽນວິກິດເປັນໂອກາດ ປ່ຽນບັນຫາໃຫ້ເປັນເງິນ. ທຸກຄົນນີ້ມັນຈັ່ງຊິສຳເລັດໄດ້. ມອງເປັນວິກິດເບິດ. ແມ່ນບໍ່? ຄືມື້ວານມື້ກ່ອນນີ້ ມີຄົນໂພສຝົນຕົກ ກໍຝົນຕົກເປັນຊາຍ ບັດຍາມແດດ ສູໄປຕາຍຢູ່ໃສ ຂ້ອຍຖາມນີ້. ບໍ່ເຫັນໂພສວ່າ ເອີຍ ແດດແລ້ວ ໄປສົ່ງຂອງກ່ອນ ຖ່າຍຮູບ ພຽງແຕ່ຂ້ອຍເຫັນນີ້ນະ. ບັດຝົນຕົກ ພາກັນຊິຕາຍເປັນຊາຍ. ມັນບໍ່ສົ່ງໄດ້ຟັງບອກ ຄວາມໝາຍ ໃຫ້ເຂົ້າໃຈວ່າ ເຮົາບໍ່ຕ້ອງໄປສົນໃຈໄອ້ພວກນັ້ນ ເຂົ້າໃຈໄດ້ວ່າ ເຮົາສົນໃຈແຕ່ວ່າໄອ້ວຽກນີ້ນະ ເປົ້າໝາຍຂອງເຮົາເຮັດວຽກ ເຮົາເຮັດເອົາຫຍັງ. ຄືຂ້າພະເຈົ້າ ຂ້ອຍຈະບໍ່ສົນ ສົນແຕ່ວ່າມື້ນີ້ຂ້ອຍຈະໄປບ້ານນີ້ ຂ້ອຍນັດນີ້ຈັກໂມງ ຝົນຕົກ ມັນເລື່ອງຂອງເທວະດາ. ຂ້ອຍເລີຍເວົ້າໃນລົດ ເວົ້າກັບພໍ່ພູໄດ້ວ່ານີ້ ຂ້ອຍຍັງຍອມກັບພໍ່ພູຢູ່ ພໍ່ພູຈະເບິ່ງເດີວ່າ ຖ້າມັນຕົກມື້ນີ້ເບິດມື້ບໍ່ຢຸດຈັກເທື່ອ ຍິງລູກໄດ້ແປດນັດ ຂ້ອຍບອກ. ຄັນມັນຢຸດ ກູຍິງຄືນໄດ້ບໍ່ເນຍ ແມ່ນບໍ່? ໃຫ້ເຂົ້າໃຈວ່າ ເຈົ້າບໍ່ຕ້ອງໄປສົນໃຈວ່າມັນຄືອີ່ຫຍັງ ສົນໃຈວ່າຂ້ອຍນີ້ຊິເຮັດວຽກ ເປົ້າໝາຍຂ້ອຍມື້ນີ້ ເຮົາເດີນໂຕນັ້ນ ໄອ້ໂຕມັນຂັ້ນທາງຄືເລື່ອງຂອງເຂົາ. ເໝືອນນີ້ເຂົາຈະເຮັດປົກຄອງອົງກອນເດີ ບາງຄົນມາໄປເວົ້າໃຫ້ໄອ້ພວກຈັ່ງຊັ້ນຈັ່ງຊີ້ ມາຟ້ອງເຮົາ ເວົ້າໃຫ້ອາຈານທ່ານນັ້ນອາຈານຊີ້ ຂ້ອຍບໍ່ມັກລາວ ຈະມາຟ້ອງເຮົາ ໄປເວົ້າເຮົາ ບັດມາຟ້ອງເຮົາ ຈົນຊິວ່າປະທານຄືປຶກຄືໂງ່ແທ້ ເຂົາຈັ່ງຊັ້ນຈັ່ງຊີ້ກໍຍັງໄວ້ຢູ່. ຂ້ອຍວ່າຖາມຄືນວ່າ ຂ້ອຍບໍ່ໄດ້ສົນໃຈ ຂ້ອຍສົນໃຈແຕ່ວ່າໄອ້ພວກນີ້ມີຫຍັງດີໃນບໍລິສັດຂ້ອຍນີ້ ທີ່ມັນເປັນເງິນກັບບໍລິສັດ ຂ້ອຍເອົາໂຕນັ້ນມາເປັນລາວ. ຟັງຂ້ອຍເດີ ຂ້ອຍຈະໃຫ້ຟັງເລື່ອງນີ້ ເວົ້າໃຫ້ມັນຈົບ ເພື່ອບໍ່ໃຫ້ມີຫຍັງຄິດຕໍ່. ອາຈານທ່ານນັ້ນລະມີຫຍັງດີໃນບໍລິສັດ ຊິພາໄປໃສກ່ອນນະ ຂ້ອຍເອົາໂຕນັ້ນມາ. ທຸກຄົນເໝືອນກັນນະ ຂ້ອຍເອົາໂຕນັ້ນເຈົ້າມາເປັນ ຂ້ອຍເຮັດບໍລິສັດກັບເຈົ້າ. ອັນທີ່ພວກເຈົ້າໄປຜິດກັນຢູ່ບ້ານນັ້ນ ບໍ່ແມ່ນຂ້ອຍໄປເຄຍ ຕຳຫຼວດເຄຍ ຄືບໍ່ເອົາຕຳຫຼວດໄປຄຸມໂລດຊັ້ນ ແມ່ນບໍ່? ຂ້ອຍບໍ່ໄດ້ສົນໃຈເດ້ ຂ້ອຍສົນໃຈແຕ່ວ່າເຈົ້າເຮັດຫຍັງນຳຂ້ອຍນີ້ນະ. ຂ້ອຍຢູ່ປົກຄອງເຈົ້າໃນນາມບໍລິສັດກັບເຈົ້າ ຂ້ອຍບໍ່ໄດ້ປົກຄອງພວກເຈົ້າໄປຜິດກັນ ແມ່ນບໍ່ທ່ານວ່າ? ແມ່ແກ້ວລາວຢູ່ມາຫຼາຍປີແລ້ວ ກໍຂ້ອຍກໍຮັກລາວໃນນາມທີ່ລາວຢູ່ກັບບໍລິສັດນີ້ ສ່ວນເປັນແມ່ອີກສ່ວນໜຶ່ງເນາະ ໄປຫາສ່ວນຕົວຂອງອີກຢ່າງໜຶ່ງ ແມ່ວາດນີ້ກໍທຸກຄົນເໝືອນກັນ ເຂົາບໍ່ໄດ້ສົນໃຈວ່າແມ່ວາດຈັ່ງຊັ້ນເປັນ ເຂົາບໍ່ຈັກດອກ ແມ່ວາດໄປຕົ້ມເງິນ ຄັນວ່າສົມມຸດວ່າ ຈັ່ງຊັ້ນຈັ່ງຊີ້ ໂອ້ຍ ລ້ຽງຄົນວ່າຊິເຮັດໄວ້ ມຶງເວົ້າແລ້ວບໍ່ຫາຊິແຕກຢູ່ຊັ້ນໃນໃຈນີ້ຈ້ະ ມັນກໍບໍ່ໄປຟ້ອງຕຳຫຼວດພຸ້ນ ແມ່ນບໍ່? ແຊຂ້ອຍເຮັດຫຍັງ ເອົາໂທດ ລາວມາໂທດເຮົາບໍ່ໄປບໍລິສັດດອກ ປະທານບໍ່ເຂົ້າຂ້າງຂ້ອຍພຸ້ນ ບ້າບໍ ຄໍແຕກ ມັນເປັນເລື່ອງຂ້ອຍເດ້. ຂ້ອຍເອົາແຕ່ວ່າໄອ້ພວກນີ້ລາວມີດີຫຍັງທີ່ລາວເຮັດ ລາວເຮັດນີ້ໄດ້ ລາວເຮັດເດ້ ເພາະວ່າຂ້ອຍບໍລິຫານຄົນເດ້. ໃຫ້ເຂົ້າໃຈວ່າຂ້າພະເຈົ້າເວົ້າເພື່ອຫຍັງ ເພື່ອທ່ານຊິມີທີມ ຢ່າຊິໄປສົນໃຈກັບອັນຫຍຸ້ມຍິ້ມ ຟ້າອາກາດ ໝາເຫົ່າ ຝົນຕົກ ມັນບໍ່ແມ່ນເລື່ອງຂອງເຮົາເດ້. ທາງໄປຍາກ ຂ້ອຍຖາມ ຢາກຈະຂາຍ ເພິ່ນຈະໄປລາດຢາງໃຫ້ເຂົາບໍ ກໍຈະໄປຂາຍ ເອົ້າ ແມ່ນບໍ່? ກໍທາງໄປບ້ານໂຄດໃຫຍ່ ມັນກໍເປັນມາແຕ່ໃດແມ່ນບໍ່? ລາວກໍຍັງມາເດ້ຊັ້ນ ບໍ່ວ່າເຈົ້າຊິໄປຂາຍ ກູຈະໄປລາດຢາງກ່ອນຈຶ່ງຊິໄປເຮັດ. ຄັນເຮັດບໍ່ໄດ້ຢ່າເວົ້າຕິ ເປັນເລື່ອງຂອງເຮົາ ແມ່ນບໍ່ເຈົ້າເວົ້າ? ຈະໃຫ້ຂ້ອຍວ່າຈັ່ງໃດ ເພິ່ນວ່າລາວເວົ້າອັນນັ້ນໂພດ ເພິ່ນວ່າປະທານເວົ້າບໍ່ມ່ວນ ບໍ່ມ່ວນເດ້ ເຈົ້າໄປຄິດຕ່າງກັບຂ້ອຍ ເອົາຄວາມຈິງເວົ້າ ເອົາ ຂ້ອຍຖາມວ່າແມ່ນບໍ່? ແມ່ນ ເພິ່ນວ່າ ຂ້ອຍເອົາແຕ່ແມ່ນ ຂ້ອຍບໍ່ເອົາມ່ວນ ຫຼືບໍ່ມ່ວນນະ ຂ້ອຍບໍ່ສົນ ມັນເລື່ອງຂອງຂ້ອຍນະ ໃຫ້ເຂົ້າໃຈວ່າ ວຽກເຮົານີ້ແມ່ນຫຍັງນະ ເປົ້າໝາຍຂ້ອຍຊິເອົາ 1000 ຄະແນນນີ້ນະ ຊິເອົາວິທີໃດ ເອົາຢູ່ໃສ ເອົາມາໄດ້ແລ້ວກໍຈົບ. ຂ້ອຍບໍ່ໄດ້ສົນໃຈວ່າເຫວເລິກເດີ ຂີ້ຍ້ອນໄປ ຂ້ອຍບໍ່ໄດ້ສົນໃຈ ແລ້ວແຕ່ສູນະ ຂໍແຕ່ວ່າສູເອົາມາໄດ້. ຂົາເຈົ້າ ນັ້ນຄືເອີ້ນວ່າການຂາດ. ທຸກທ່ານເອີຍ ກໍນັ່ງລົດສອດຍັງບັກໄມ້ປານນັ້ນ ເປັນຫຍັງເອີຍ ຢາກໄປຢູ່ ຝົນມັນຕົກ ມັນຕົກທຸກປີຝົນ ກູເປັນເມືອງຫຼວງ. ບັດນີ້ມັນແລ້ງ ມັນຍັງທຸກຄືເກົ່າຢູ່ ບັກຫ່າຂົວນີ້ ກໍທີ່ວ່າທົ່ງວ່າງ ຊະວ່າເຂົາເວົ້າກັບໝູ່ເຮົາ ເອົ້າ ໄປເຮັດຊິໄປລ່ຳລວຍ ໄປບໍ່ຍາກ ມັນຍາກ ຕອນມັນບໍ່ເປັນຈັ່ງຊີ້ ສູກໍຍັງຄືເກົ່າຢູ່ເດ້ ຄືບໍ່ເຫັນຕະຫຼອດ 18 ປີນີ້ນະ ແມ່ນບໍ່ ເຈົ້າວ່າ ເອົ້າ ຄືບໍ່ເຫັນຊິວ່າອະລັງການ ວ່າບຸນງານສ້າງ ຕອນມັນບໍ່ ຝົນມັນບໍ່ຕົກ ຕອນຟ້າບໍ່ຮ້ອງ ຕອນທາງມັນລາດຢາງ ກູອະລັງການ ບໍ່ມີນະ ຂ້ອຍບໍ່ເຄີຍເຫັນນະ. ມີແຕ່ບັນຫາ ແມ່ນບໍ່? ສະນັ້ນຂ້ອຍບໍ່ສົນໃຈ ຂ້ອຍສົນໃຈແຕ່ວ່າ ຂ້ອຍນີ້ຕ້ອງການເຄື່ອນບໍລິສັດເປັນຈັ່ງຊີ້ ຂ້ອຍກໍເລີຍເຮັດລະບົບຂຶ້ນມາວ່າ ເຈົ້າຕ້ອງເດີນຕາມນີ້ເດີ ຄັນເດີນຕາມນີ້ເຈົ້າຈັ່ງຊິຟັງຂ້ອຍຮູ້ເລື່ອງ ນີ້ ທີ່ອ້ອມນີ້ນະ ຄັນບໍ່ເດີນຕາມນີ້ເຈົ້າບໍ່ຮູ້ເລື່ອງ ແລ້ວຂ້ອຍໂສກັນກັບເຈົ້າອີ່ຫຍັງ ເພາະເຈົ້າຢາກໃຫ້ຂ້ອຍເວົ້າບໍ່ຖືກຫູເຈົ້າເດ້ ແຕ່ຂ້ອຍບໍ່ສົນໃຈ ຂ້ອຍເວົ້າໃນຄວາມຖືກຕ້ອງ ເສັ້ນທາງເດີນແບບນີ້ ເພາະວ່າເສັ້ນທາງເດີນໂຕນີ້ບໍ່ມີເຈົ້າ ເຂົາເອົາຄົນໃໝ່ມາແທນ ແມ່ນບໍ່ເຈົ້າວ່າ? ບໍ່ແມ່ນເຂົາຊິຄຶດນຳເຈົ້າເດີ ເຂົາບໍ່ໄດ້ຄຶດໃດ ແຕ່ສ່ວນຕົວກໍຄ່ອຍເວົ້າກັນອີກແບບໜຶ່ງ ແຕ່ຂ້າພະເຈົ້າມີເວລາສ່ວນຕົວ ຂ້າພະເຈົ້າມັນບໍ່ມີດອກ ເປັນຫຍັງ ເພາະຂ້ອຍໄປໝ່ອງໃດກໍມີແຕ່ເວລາສ່ວນລວມ ອອກຈາກນີ້ໄປມື້ອື່ນກໍເປັນແນວໃໝ່ ມື້ຮືກໍແນວໃໝ່ ເຮັດຈັ່ງໃດໃຫ້ໄປໄດ້ ເຮົາກໍສ້າງໄປ ແຄ່ນີ້ເທົ່ານັ້ນ ບໍ່ມີໃຜມານັ່ງອອນຊອນບັນຫາຂອງເຮົາໄດ້ ແມ້ກະທັ່ງບັນຫາຂອງຂ້າພະເຈົ້າ ອື່ນຫຍັງບັນຫາເຂົາຊິໄລ່ຂຶ້ນ ໃຜຊິມາຊ່ອຍຂ້ອຍ ບໍ່ມີເນາະ ກໍຄືກັນຕົວະ ຂ້ອຍບໍ່ໄດ້ວ່າເວົ້າໃຫ້ເຈົ້າຟັງ ນີ້ແຫຼະຄວາມຕ່າງລະຫວ່າງຂ້ອຍກັບເຈົ້າ ເຂົ້າໃຈຈັ່ງຊີ້ຊະເນາະ ໂອເຄ ໃຫ້ເຂົ້າໃຈເລີຍ ເພາະນັ້ນ ໃຫ້ເຂົ້າໃຈວ່ານີ້ຄືຄົນສຳເລັດ ເຂົາມີແຕ່ວ່າປ່ຽນວິກິດເປັນໂອກາດ ປ່ຽນບັນຫາໃຫ້ເປັນເງິນ ຄົນບໍ່ສຳເລັດກໍຄືຄົນທີ່ແນມເຫັນແຕ່ບັນຫາ ແລະ ອຸປະສັກຢ່າງດຽວ ສົນທະນາກັນ ຫັນໜ້າກັນ ໂອ້ຍ ສົມຍາວຂະໜາດນັ້ນແບບ ອຸ້ຍ ເອົາແຫຼະ ບໍ່ມີຫຍັງ ກໍໂຕຊິເສຍເງິນນະ ດູຂະໜາດ ໂສກັນບໍ່ໄດ້ມີແຕ່ແນວ ມັນຍາກນະ ຂ້ອຍວ່າ ເປັນໄປໄດ້ດອກ ໂອ້ຍເນີ ຖານະ ເອົ້າ ສູຊິລ່ຳລວຍ ບັດບໍ່ມີຊິແດກກໍຍາກກວ່າອີກ ຢືມເງິນແດ່ບໍ່ປະທານ ອັນນີ້ວ່າຄົນໃກ້ຊິດດອກວ່າ ຄົນບໍ່ໃກ້ຊິດກໍບໍ່ໄດ້ລົມດອກ ຫັ້ນນາ ເອົ້າ ເລົ່າປະມານນີ້ແຫຼະທ່ານ ໂອເຄເນາະ ຊັ້ນມາເບິ່ງທ່ານ ການຂາຍເດີ ໃຫ້ວ່າຟັງ ການຂາຍນີ້ ຂ້າພະເຈົ້າພິມຢູ່ໃນກຸ່ມເນາະ ຢາກໃຫ້ເຫັນຄວາມໝາຍຂອງການຂາຍ ບາງຄົນເບິ່ງໄປກໍແລ້ວໄປ ບໍ່ໄດ້ສົນໃຈ ມັນກໍບໍ່ເຂົ້າສິງເຈົ້າເດີ ຂາຍຈັ່ງໃດຊິໄດ້ຄຸນນະພາບ ຂາຍສາມຢ່າງ ແລະ ຂາຍຕາມລຳດັບ ເວລາໄປບັນຍາຍເທິງເວທີຄືກັນ ເວລາເຈົ້າລົງພື້ນທີ່ ເຈົ້າຕ້ອງຂາຍສາມຂໍ້ນີ້ ຂ້າພະເຈົ້າຂາຍໄດ້ສາມຂໍ້ເທົ່ານັ້ນ ຂໍ້ແລກນີ້ ເວລານຳສະເໜີເລື່ອງລາວ ກໍຄືການໃຫ້ເຂົາເຊື່ອໝັ້ນເຈົ້າຂອງເທົ່ານັ້ນເອງ ຂາຍຕົວເອງກ່ອນ ບຸກຄະລິກກະພາບ ຄຳເວົ້າ ຄວາມຮູ້ ເຈົ້າຕ້ອງດູດີໄດ໋ທຸກທ່ານ ດູດີໃຫ້ສົມກັບເຮົາເປັນນັກທຸລະກິດ ແລ້ວເຂົາຕ້ອງເຊື່ອຖື ບາງຄົນຂາຍຕົວເອງແບບໃດ ຂ້ອຍຊິຂາຍປຸ໋ຍ ຂ້ອຍຊິຂາຍປຸ໋ຍ ເຈົ້າກໍຕ້ອງຂາຍວ່າເຮົານີ້ເຄີຍໃຊ້ມາແລ້ວຈັ່ງໃດ ເຂົາຕ້ອງເຊື່ອເຈົ້າກ່ອນເດ້ ເຂົາຕ້ອງເຊື່ອເຈົ້າກ່ອນ ຫຼັງຈາກເຂົາເຊື່ອເຈົ້າແລ້ວ ເຈົ້າຕ້ອງຂາຍຄວາມຮູ້ ຄວາມຮູ້ຄືສິ່ງທີ່ເຮົາຈະເວົ້າໄປ ສິ່ງທີ່ເຮົາສະເໜີໄປນີ້ ຜູ້ຟັງໄດ້ປະໂຫຍດຫຍັງ ໄດ້ຫຍັງຈາກທີ່ເຮົາເວົ້າໄປ ເບິ່ງເວົ້າໄປເປັນຊົ່ວໂມງ ບໍ່ທັນໄດ້ຫຍັງ ຈັ່ງຊີ້ເຈົ້າຕຽມຕົວຕາຍແລ້ວເດ້ ຄວາມໝາຍຄືເຂົາຟັງເຂົາໄດ້ຫຍັງ ນີ້ຄືສຳຄັນ ຄວາມຮູ້ເລື່ອງປຸ໋ຍ ເຂົາຕ້ອງການຈະແກ້ໄຂບັນຫາ ເຂົາຕ້ອງມີຄວາມຮູ້ຫຍັງຈາກເຮົາ ບໍ່ໄປນັ່ງທ່ອງດີໃດ ໄປຫາສີຟ້າ ໄທລອດ ບຳລຸງຮາກ ບຳລຸງຫົວ ເຈົ້າຄິດວ່າມີແຕ່ເຈົ້າບໍ່ເວົ້າແນວນັ້ນ ອັນທີ່ເຂົາຊື້ປຸ໋ຍຜ່ານມານີ້ ແມ່ນບໍ່? ເຂົາເຈີມາຫຼາຍກວ່ານັ້ນອີກ ເຈົ້າກໍຕ້ອງມີຄວາມຕ່າງ ມີຄວາມຮູ້ອີ່ຫຍັງ ຫຼັງຈາກແລ້ວເຮົາຈັ່ງຂາຍສິນຄ້າທີ່ເຮົາຈະຂາຍໄປ ຫຼັກການສາມຂໍ້ນີ້ຕ້ອງເປັນປະໂຫຍດເນາະ ສະນັ້ນລຳດັບ ບໍ່ແມ່ນໄປປຶບເວົ້າແຕ່ເລື່ອງສິນຄ້າຢ່າງດຽວ ສະແດງວ່າເຈົ້າຂາຍຂໍ້ສາມກ່ອນ ເຂົາບໍ່ເຊື່ອເຈົ້າດອກ ເພາະເຈົ້າບໍ່ໄດ້ຂາຍຕົວເອງ ເຈົ້າຕ້ອງຂາຍຕົວເອງກ່ອນ ຈັ່ງຂາຍຄວາມຮູ້ ຈັ່ງຂາຍສິນຄ້າ ທຸກຄັ້ງທີ່ເຮົາສະເໜີຕ້ອງເປັນແບບນີ້ເນາະ ບັດນີ້ການສະເໜີເນາະ ການນຳສະເໜີເປັນກິດຂາຍທີ່ໄດ້ຄຸນນະພາບ ເບິ່ງຄົນອອກ ບອກຄົນໄດ້ ໃຊ້ຄົນເປັນ ຄວາມໝາຍໃຊ້ຄົນ ຫຼາຍຄົນບໍ່ທັນເຂົ້າໃຈ ໃຊ້ເຂົາເປັນຂີ້ຂ້າເຈົ້າຂອງ ບໍ່ແມ່ນເດ້ ໃຊ້ເຂົາເປັນລູກນ້ອງ ບໍ່ແມ່ນ ທຸລະກິດນີ້ບໍ່ມີລູກນ້ອງ ບໍ່ມີຫຍັງ ມີແຕ່ວ່າເຮົາມາເໝືອນກັນ ຄຳວ່ານຳໃຊ້ຄົນເປັນ ຄືໃຊ້ຄວາມຕ່າງຂອງຄົນເປັນ ຕ່າງຈັ່ງໃດ? ຖ້າເບິ່ງນີ້ ຄົນໃນສັງຄົມ ໜຶ່ງ ກຸ່ມຜູ້ບໍລິໂພກ ເຂົາມາຢາກຊື້ກິນຊື້ໃຊ້ຊື່ໆ ເຮົາກໍໃຫ້ເຂົາໄດ້ໃຊ້ສິນຄ້າດີ ມີສ່ວນຫຼຸດຂອງແຖມ ເວົ້າແຕ່ຊ່ຳນີ້ ເອົາເງິນກັບມາແລ້ວກໍຈົບ ຢ່າລາມໄປເລີຍ ຄົນສ່ວນມາກນີ້ ບໍ່ທັນຂາຍຊ້ຳ ລາມໄປແລ້ວ ກຳລັງຊິຊື້ໄປທ່ຽວນຳໃດເນາະ ໄດ້ເງິນໄດ້ຫັ້ນ ມັນມີຄະແນນພ້ອມ ເອົາແລ້ວ ເອົາແລ້ວ ຍາວແລ້ວ ບໍ່ຊື້ຊ້ຳ ມີອັບຫຼອກອັບລາຍ ຫົວໜ້າໄປຮຽນເດີ ເພິ່ນວ່າ ໝູ່ເຈົ້າເຂົ້າໃຈຜິດເນາະ ເຂົ້າໃຈຜິດໃນການນຳສະເໜີຕົງນີ້ ສະນັ້ນເຮົາຕ້ອງເບິ່ງອອກວ່າ ຕົວຢ່າງຄືກໍລະກັນເນາະ ກໍລະກັນເບິ່ງຄຳຖາມເຂົາຈັກ ກໍລະກັນຖາມວ່າ ຄັນໄປນີ້ຂ້ອຍຊິໄດ້ອີ່ຫຍັງ ຂ້ອຍມີຂາຍບໍ່ ຈັ່ງຊີ້ ສະແດງວ່າກໍລະກັນເປັນພໍ່ຄ້ານະ ບໍ່ພໍ່ຄ້າເປັນນັກທຸລະກິດ ເຮົາເບິ່ງອອກກ່ອນ ເວລາເຮົານຳສະເໜີແຕ່ເລື່ອງຂອງເຂົາ ຢ່າຊິໄປນຳສະເໜີລາມ ປຸນປີເດ້ ສຸສັດ. ໜຶ່ງມາເຂົາມອງເຈົ້າຄົນບໍ່ມີຄຸນນະພາບ ແລະເຈົ້ານີ້ມົວ ເບິ່ງຄົນບໍ່ເປັນ. ສະນັ້ນ ຖ້າເຮົາມອງວ່າເຂົາເປັນກຸ່ມຜູ້ບໍລິໂພກ ເຮົາຕ້ອງໃຫ້ເຂົາໄດ້ໃຊ້ສິນຄ້າ ໃຫ້ມີສ່ວນຫຼຸດຂອງແຖມ ມັນມັກກັນເທົ່ານີ້ ຕອບສະໜອງສ່ຳນີ້ ຈົບ ຢ່າໄປເວົ້າເລື່ອງອື່ນ. ຖ້າເຮົາໄປເຈີຄົນກຸ່ມນາຍໜ້າ ກຸ່ມນາຍໜ້າຄືພໍ່ບ້ານບໍ່ຫຍັງບໍ່ນີ້ ເຂົາບໍ່ຈັກດອກ ເຂົາເຄີຍຜ່ານປຸ໋ຍມາຫຼາຍ ເຂົາວ່າບ້ານນັ້ນປຸ໋ຍນີ້ເຂົາໃຫ້ເຂົາເທົ່ານີ້ ຄັນເຂົາເວົ້າສະນັ້ນເຂົາຈະນາຍໜ້າ. ບໍ່ຕ້ອງເວົ້າເລື່ອງອື່ນ ເວົ້າເຖິງວ່າເຮົາຊິໃຫ້ເຂົາຈັ່ງໃດ ຖ້າເຮົາເກັບອໍເດີເຮັດບັນຊີເຮົາ ຈົບ ເທົ່ານັ້ນແຫຼະ ບໍ່ຕ້ອງເວົ້າອື່ນ ມີແຕ່ເຈົ້າໜ້າທີ່ເຈົ້າລວມຄົນເກັບອໍເດີເດີ ນັດກັນວັນທີເທົ່ານີ້ ຈົບ. ເອົາມາແມ່ນເຮົາເວົ້າເອງ ເຂົ້າໃຈບໍ່? ໃຫ້ຕາມນັ້ນໃຫ້ໄດ້ ຈັ່ງລາມໄປຂໍ້ສອງຂໍ້ສາມ ວິທີເຮົາເຮັດກັບຄົນນະ ບໍ່ແມ່ນວ່າເຂົາວ່າໂອເຄ ນັດຄົນໃຫ້ ຍັງໄປເວົ້າຕໍ່ຢູ່ບໍ່ໄດ້ໃດ໋ ສຸດທ້າຍມາມັນເຟີ້. ຖ້າເຮົາກຸ່ມພໍ່ຄ້າແມ່ຄ້າພວກນີ້ ເຂົາຈະໄດ້ກຳໄລ ສະນັ້ນເຂົາຈະໄດ້ກຳໄລຄຸ້ມຄ່າຈາກການຂາຍ. ສະນັ້ນຖ້າເຂົາຊື້ມາເອງ ເຂົາຊິມີກຳໄລແນວໃດ? ເຮົາຕ້ອງເວົ້າແຕ່ເລື່ອງຜົນກຳໄລຈາກທີ່ເຂົາຈະໄດ້ ເຂົາຈັ່ງຊິລົງທຶນ ຫຼັກການຫັ້ນນະ ບໍ່ແມ່ນໄປເວົ້າເບິດເດ້ ບໍ່ແມ່ນ. ຖ້າເຮົາເຈີຄົນຢາກຂະຫຍາຍທຸລະກິດເຄືອຂ່າຍ ຢາກຫາສະມາຊິກ ສະແດງວ່າເຮົາກໍຕ້ອງມາອະທິບາຍເລື່ອງລາຍໄດ້ຈາກພະນັກງານອົງກອນ ຈະເປັນເຂົາໄດມອນເດີ ອັນນີ້ຊ້າຍຂວາຈັ່ງຊີ້ ຈັ່ງຄ່ອຍວ່າ. ອັນນີ້ພວກເຮົາພໍ້ໃຜກໍຟາດເບິດ ສົມມຸດວ່າ ແຕ່ບໍລິສັດເຮົາບໍ່ຄ່ອຍມີດອກ ຄັນບໍລິສັດອື່ນແມ່ນເບິດ. ເຫັນໜ້າເຮົາກຳລັງຍິ້ມໃສ່ ມັນໂມ້ວົງກົມມາແລ້ວ ກຳລັງຫາຍໃຈເຂົ້າ ມັນກໍຟາດຝັ່ງຊ້າຍຝັ່ງຂວາແລ້ວ. ອັນຈັ່ງຊີ້ມັນເປັນຕາລັງກຽດ ເຂົາບໍ່ໄດ້ຕ້ອງການເດີ. ເຂົາເຫັນປຶບເຂົາເຊົາຊ້ຳ ບໍ່ຊື້ຊ້ຳ. ແທນທີ່ເຫັນເຂົາສິນຄ້າກຳລັງດັງ ຢາກຊື້ນຳ ບໍ່ຊື້ດອກ. ເປັນຫຍັງ? ມັນມີວົງກົມ ເຂົາວ່າບໍ່ເອົາ. ອັນນີ້ເຂົາຈະບໍ່ເບິ່ງຄົນເວລານຳສະເໜີ ແມ່ນບໍ່? ສະນັ້ນເວລາເຮົານຳສະເໜີຕ້ອງເບິ່ງຄົນກ່ອນວ່າຊັ້ນເນາະ. ເອົາ ຊ່ວງນີ້ຄໍຈະແຕກແດ່ເດີ.